ເອົາ ສະບາຍດີເນາະ ສະບາຍດີໝູ່ຄູ່ສູ່ຄູ່ສູ່ຄົນເນາະ. ຄລິບນີ້ເຮົາຊິພາທຸກຄົນມາຄວບຄຸມເນາະ ໜ້າຈໍຄອມໃນເຄື່ອງນີ້ເນາະ ຕົວຢ່າງເນາະ ຄວບຄຸມໜ້າຈໍຄອມໃນເຄື່ອງນີ້ ໄປຫາຄອມເຄື່ອງນີ້ເນາະ ຄອມເຄື່ອງນີ້ເນາະ ທີ່ຈະເປີດເນາະ. ເພາະວ່າຕົວຢ່າງຄືວ່າ ເຮົາເຮັດວຽກຢູ່ໄກ ຫຼືວ່າໝູ່ຢູ່ຕ່າງແຂວງເນາະ ໝູ່ມີຄອມພິວເຕີ ແລ້ວໝູ່ຢາກໃຫ້ສອນວິທີການໃຊ້ງານໂປຣແກຣມໃດໂປຣແກຣມໜຶ່ງເນາະ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປ ເຮົາກໍແນະນຳຜ່ານນີ້ເລີຍ ຜ່ານເຮົາສອນ ນັ່ງສອນຢູ່ເຮືອນເລີຍ ກໍຄົນທີ່ວ່ານັ່ງເບິ່ງຢູ່ຜ່ານໜ້າຈໍໂຕນີ້ກໍສາມາດຮູ້ໄດ້ຄືກັນເລີຍເນາະ. ຫຼືວ່າເຮົາຈະເປັນປິດເຄື່ອງ ເປີດເຄື່ອງ ຫຼືວ່າເຮັດຈັ່ງໃດກໍໄດ້ເນາະ ໃນການໃຊ້ງານ ເພາະວ່າເຮົາຄວບຄຸມນັ້ນເອງເນາະ. ມາເບິ່ງນຳກັນເລີຍເນາະ ຂັ້ນຕອນທີ່ວ່າເຮົາຊິຄວບຄຸມເນາະ ຈາກຄອມເຄື່ອງນັ້ນເນາະ ນີ້ເນາະ ຄອມເຄື່ອງນັ້ນ ມາຫາຄອມເຄື່ອງນີ້ເນາະ ນີ້ເນາະ ຫຼືວ່າເຮົາຊິຄວບຄຸມເຄື່ອງນີ້ກໍໄດ້ເນາະ ແລ້ວຈະເຫັນຂໍ້ມູນຄອມເຄື່ອງນັ້ນເອງເນາະ. ສະນັ້ນເຮົາມາເບິ່ງນຳກັນເລີຍເນາະ ວ່າເປັນຈັ່ງໃດເນາະ. ນີ້ເນາະ ຫຼັງຈາກນັ້ນເຮົາກໍມາທີ່ບຣາວເຊີນັ້ນເອງເນາະ ຢູ່ໃນຄອມເນາະ ເຮົາທີ່ໜ້າຈໍຄອມເນາະ ເຮົາມາທີ່ກູເກີນເນາະ ເຮົາມາດາວໂຫຼດໂປຣແກຣມນີ້ເນາະ ແອນນີເນາະ ແອນນີເດັສເນາະ ແອນນີເດັສເນາະ ES ນີ້ເນາະ ນີ້ເດ້ເນາະ ນີ້ເນາະ ມັນຈະມາໃນເວັບແລກເລີຍນີ້ເນາະ ເຮົາເລືອກນີ້ເນາະ ເຮົາເລືອກເວັບແລກເລີຍ AnyDesk the Free Remote ເນາະ ທຳການຕິກເຂົ້າ ຈາກນັ້ນເຮົາມາເລືອກດາວໂຫຼດເລີຍເນາະ. ກົດຢູ່ເບື້ອງນີ້ກໍໄດ້ ດາວໂຫຼດເນາະ ຫຼືວ່າຊິກົດຢູ່ນີ້ກໍໄດ້ເນາະ ກົດນີ້ເນາະ. ມາເລືອກຢູ່ນີ້ແລ້ວເນາະ ນີ້ເນາະ ກົດດາວໂຫຼດເນາະ. ນີ້ເນາະ ລືມບອກໄປເນາະ ຄັນຖ້າທຸກຄົນໃຊ້ວິນໂດ 10 ນີ້ກໍຢ່າລືມເນາະ ປິດແອນຕີກ່ອນເນາະ ເພາະວ່າມັນຈະຕິດຕັ້ງບໍ່ໄດ້ເນາະ ແອນຕີມັນກໍຈະກວດສອບເບິ່ງເນາະ ແອນຕີໄວຣັສເນາະ. ເຮົາມາທຳການຕິດຕັ້ງເລີຍ ສ່ວນໃນເຄື່ອງໂຕທີ່ວ່າເຮົາຈະທຳການຣີໂມດ ເຮົາກໍຕ້ອງດາວໂຫຼດໂຕນີ້ຄືກັນເນາະ. ນີ້ ກົດເປີດຂຶ້ນມາເລີຍ. ຣັນກ່ອນເນາະ. ມັນຈະຂຶ້ນມາແບບນີ້ເລີຍເນາະ ຕອນນີ້ເດດໄດເວີເນາະ ກົດອິນສະຕໍເນາະ. ນີ້ເນາະ ໂຕນີ້ມັນໂຕ your address ນີ້ຄືເລກ IP ໂຕນີ້ເນາະ ນີ້ເນາະ ຢູ່ຂອງເຄື່ອງເຮົາເປີດເນາະ ແລ້ວເຮົາມາທຳການເປີດອີກເຄື່ອງໜຶ່ງນັ້ນເອງເນາະ. ນີ້ເນາະ ຫຼັງຈາກທີ່ວ່າເຮົາດາວໂຫຼດ AnyDesk ມາແລ້ວ ເຮົາກໍທຳການເປີດເນາະ ໃນເຄື່ອງນີ້ເນາະ ທຳການຄລິກເປີດນີ້ເນາະ ຄລິກເປີດແລ້ວເຮົາຈະເຫັນໝາຍເລກ IP ໂຕນີ້ເນາະ IP ໂຕນີ້ເນາະ ໝາຍເລກ IP ນີ້ເນາະ ນີ້ເນາະ ຫຼັງຈາກນັ້ນເຮົາຊິຄວບຄຸມອັນ ເຮົາຊິໃຫ້ຄອມໜ່ວຍນີ້ເນາະ ນີ້ເນາະ ຄອມໜ່ວຍນີ້ ຫຼືວ່າ ຄອມບັນດາທ່ານຢູ່ຕ່າງເມືອງຕ່າງແຂວງກໍຄືກັນເນາະ. ອັນນີ້ເຮົາເປັນການເຮັດເປັນຕົວຢ່າງຊື່ໆ ແຕ່ວ່າໃກ້ຫຼືໄກກໍເຮົາສາມາດຄວບຄຸມໄດ້ເນາະ ເນາະ. ເຮົາຊິຄວບຄຸມ ຊິໃຫ້ຄອມໜ່ວຍນີ້ ໃຫ້ຄອມໜ່ວຍນີ້ມາຄວບຄຸມຕົວນັ້ນເນາະ. ເຮົາເປີດແລ້ວຕົວນັ້ນເນາະ ບາດນີ້ເຮົາກໍດາວໂຫຼດຄືກັນ ເຮົາມາດາວໂຫຼດຢູ່ຄອມຄົນນີ້ ຄືຂອງພໍ່ເຈົ້ານີ້ດາວໂຫຼດມາແລ້ວເນາະ ນີ້ເນາະ ນີ້ເນາະ AnyDesk ນີ້ເນາະ ນີ້ເນາະ. ເຮົາສາມາດເປີດຢູ່ນີ້ເນາະ ເຮົາຊິຄວບຄຸມຄອມໜ່ວຍນັ້ນເນາະ ນີ້ເນາະ ຄອມໜ່ວຍນັ້ນ. ເຮົາມາທຳການເປີດເລີຍ ເປີດ AnyDesk ຂຶ້ນມາເນາະ ເນາະ. ເຮົາມາພິມນີ້ເນາະ ພິມນີ້ເນາະ ນີ້ພິມນີ້ເນາະ ພິມໝາຍເລກແອັດເດຣສເຂົ້າໄປເນາະ. ເຮົາພິມລະຫັດ ເຮົາຕ້ອງຈື່ເນາະ ເຮົາຊິຄວບຄຸມຄອມໜ່ວຍນີ້ນີ້ ເຮົາຊິຄວບຄຸມຄອມໜ່ວຍນີ້ນີ້ ເຮົາຕ້ອງຈື່ແອັດເດຣສຕົວນີ້ເນາະ. ນີ້ເຮົາບອກເນາະ ເຮົາໂທບອກກັນເນາະ ເນາະ ແບບວ່າເຮົາໂທສາຍວິດີໂອຄໍນະ 116681 107 ເນາະ ເນາະ ເນາະ. ແນ່ນອນ 11 ນີ້ເນາະ ນີ້ເດ້ ມັນຈະຂຶ້ນແລ້ວເນາະ ທີ່ວ່າຄັນວ່າເຄີຍເນາະ ຖ້າບໍ່ເຄີຍເຮົາກໍພິມຈົນໝົດເລີຍເນາະ 681107 ເຮົາກໍກົດຕົວນີ້ເລີຍ ກົດນັ້ນເຮົາກໍກົດເນາະ ກົດອິນເວີດເນາະ. ຄັນມັນຂຶ້ນສີຂຽວແບບນີ້ ສະແດງວ່າມັນໄດ້ແລ້ວນີ້ເນາະ. ເຮົາກໍໃຫ້ຄອມທາງພຸ້ນຢືນຢັນກ່ອນເນາະ ຢືນຢັນກ່ອນເນາະ ເຮົາມາຢືນຢັນກ່ອນ ມາຢືນຢັນຕົວນີ້ເນາະ. ເຮົາກໍບອກໝູ່ວ່າໃຫ້ຢືນຢັນເນາະ ນີ້ເນາະ ໝູ່ກົດ ໃຫ້ໝູ່ກົດຄຳວ່າຄອນເນັກເນາະ ກົດຄອນເນັກປຶບ ນີ້ເນາະ ກົດຄອນເນັກປຶບນະ ຈະເຫັນເລີຍເນາະ ຄອມນະເນາະ ຄອມນີ້ເນາະ ເຮົາຈະເຫັນຄອມໜ່ວຍນັ້ນເນາະ ນີ້ເນາະ ນີ້ເນາະ ເຫັນຄອມໜ່ວຍນັ້ນເນາະ ນີ້ ມັນຈະມີນີ້ເດ້ ໜ້າຈໍມັນເນາະ ນີ້ຄອມໜ່ວຍນັ້ນເນາະ ນີ້ເຮົາຊິກົດອອກເນາະ. ມັນຈະມີໜ້າຈໍຕົວນີ້ເນາະ ນີ້ເນາະ ໜ້າຈໍຕົວນີ້ ນີ້ເຮົາຈະເອົາເລື່ອງ ເອົາລົງ ນີ້ເນາະ ໜ້າຈໍຄອມຕົວນີ້ເນາະ ນີ້ເຮົາຊິຄວບຄຸມ ມັນຈະເຫັນຄອມ ນີ້ ນີ້ ຈໍຄອມນີ້ເນາະ ນີ້ເຫັນບໍ່ ແລ້ວເຮົາຈະມາເບິ່ງໃນ AnyDesk ນີ້ເນາະ ນີ້ເນາະ ເຮົາຈະເຫັນເນາະ ນີ້ເນາະ ເຮົາຈະເຫັນໜ້າຈໍຄອມໃນນັ້ນແລ້ວນີ້ເນາະ ນີ້ເນາະ ມັນຈະມີບຣາວເຊີຫຍັງຕ່າງໆ ເຮົາກໍສະຕາດຫຍັງເມນູກໍໄດ້ ເຮົາຊິປິດຄອມໃນນັ້ນກໍໄດ້ ນີ້ເຮົາປິດນະ ຕອນນັ້ນເປັນວິນໂດ 7 ເນາະ ຄອມໃນນັ້ນເນາະ ນີ້ ມັນກໍຄຸມໄດ້ເນາະ ເນາະ. ນີ້ເຮົາເປີດ AnyDesk ຂຶ້ນມານີ້ ເຫັນບໍ່ເນາະ ນີ້ ມັນຈະເຫັນເນາະ ຕອນນີ້ກໍເຫັນຄືກັນເນາະ ນີ້ເຮົາກົດອອກໄດ້ ໜ່ວຍນັ້ນເປັນວິນໂດ 7 ໜ່ວຍນີ້ເປັນວິນໂດ 10 ແຕ່ເຮົາຄວບຄຸມຜ່ານ AnyDesk ນີ້ເນາະ. ເຮົາຊິເຮັດຫຍັງຕ່າງໆກໍໄດ້ໃນນີ້ເນາະ ເຮົາຊິເຂົ້າເມນູຫຍັງຕ່າງໆ ຄອມພິວເຕີ ເຮົາຊິປິດເຄື່ອງຄອມໃນນັ້ນກໍໄດ້. ສົມມຸດວ່າໝູ່ຄູ່ຢູ່ຕ່າງແຂວງຕ່າງເມືອງສອນຄອມເນາະ ອອນລາຍ ເຮົາກໍສາມາດໃຊ້ແບບນີ້ເລີຍເນາະ ເຮົາຄວບຄຸມໄດ້ເນາະ ເນາະ. ຖ້າບຸກຄົນໃດບໍ່ເຂົ້າໃຈ ແມ່ນສາມາດຄອມເມັນໄດ້ໃຕ້ຄລິບເນາະ ໃນການຄວບຄຸມ. ດຽວເຮົາຊິເອົາຄອມໜ່ວຍນັ້ນມາຄວບຄຸມຄອມໜ່ວຍນີ້ເນາະ ບາດນີ້ເນາະ ນີ້ເນາະ ເຮົາຊິເອົາ IP ຕົວນັ້ນບາດນີ້ມາໃສ່ເນາະ ເຮົາຊິກົດອອກກ່ອນ ກົດອອກ ເຮົາຊິເປີດ AnyDesk ຂຶ້ນມານີ້ເນາະ ເນາະ ກົດອອກ. ບາດນີ້ເຮົາຊິຄວບຄຸມຄອມໃນນັ້ນເນາະ ນີ້ເນາະ ນີ້ເນາະ ເຮົາຊິຄວບຄຸມຄອມເນາະ ເຮົາຊິໃຫ້ຄອມໜ່ວຍນີ້ນີ້ມາຄວບຄຸມຄອມໜ່ວຍນີ້ເນາະ ມາຄວບຄຸມຄອມໜ່ວຍຕົວນັ້ນໄປ ສະຫຼັບກັນບາດນີ້ ເປີດ AnyDesk ມາ ບາດນີ້ເຮົາມາທຳການພິມ ມາທຳການພິມຢູ່ຄອມໜ່ວຍນີ້ເນາະ. ເຮົາກໍພິມເລີຍໝາຍເລກຕົວນັ້ນເນາະ 6 ເນາະ ດຽວມັນຂຶ້ນມາເລີຍຄອມໜ່ວຍນີ້ເນາະ. ນີ້ ຄັນວ່າເຮົາເຄີຍນັ້ນ ທຳອິດເຮົາບໍ່ທັນເຄີຍທີ່ວ່າ ບໍ່ທັນການຣີໂມດກັນ ມັນກໍຍັງບໍ່ຂຶ້ນຕົວນີ້ເນາະ. ອັນນີ້ຂຶ້ນ ເຮົາກໍຕິກໃສ່ເລີຍ ກົດອິນເວີດເລີຍເນາະ. ກົດອິນເວີດທາງນີ້ແລ້ວ ເຮົາກໍມາທຳການຢືນຢັນຢູ່ຄອມໜ່ວຍນີ້ບາດນີ້. ນີ້ເນາະ ມັນຟ້ອງໃຫ້ຄອນເນັກເນາະ ນີ້ເນາະ. ກົດຄຳວ່າຄອນເນັກເລີຍນີ້ເນາະ. ນີ້ເນາະ ບັດນີ້ເຮົາຈະເຫັນແລ້ວເນາະ ນີ້ເນາະ ເມນູນີ້ ໜ້າຕ່າງຂອງຄອມໜ່ວຍນີ້ເນາະ. ນີ້ເຮົາກົດລົງນີ້ ເຮົາຈະເຫັນແລ້ວໜ້າວິນໂດຄອມນີ້ເນາະ ຄອມໜ່ວຍນັ້ນ ນີ້ຄອມໜ່ວຍນັ້ນເນາະ ຈະເຫັນແລ້ວເນາະ ນີ້ເນາະ. ໝູ່ຄູ່ຄືກັນ ເຮົາມີແຕ່ໂທບອກວ່າໃຫ້ໝູ່ຢືນຢັນເນາະ ຢືນຢັນເວລາເຮົາຄອນເນັກໄປ ມັນຈະຢືນຢັນເນາະ ຕ່າງເມືອງຕ່າງແຂວງກໍໄດ້ເນາະ. ເຮົາຊິປິດເຄື່ອງຄອມໜ່ວຍນັ້ນກໍໄດ້. ໃນນີ້ຂ້າພະເຈົ້າຊິເປີດບຣາວເຊີເຄື່ອງຄອມນັ້ນ ນີ້ເນາະ. ເບິ່ງເນາະ ນີ້ຊິເປີດຢູ່ຄອມໜ່ວຍນັ້ນ ຂ້າພະເຈົ້າຊິເປີດເພງ ຕົວຢ່າງຊິເປີດຢູທູບເນາະ ເປີດຄອມໜ່ວຍນັ້ນ. ຂ້າພະເຈົ້າພິມຢູ່ນີ້ເລີຍ www.youtube ນີ້ ກົດເຂົ້າເອັນເຕີເລີຍ. ຂ້າພະເຈົ້າຊິເປີດເພງຢູ່ຄອມໜ່ວຍນັ້ນ ນີ້ເນາະ ນີ້ເນາະ ຂ້າພະເຈົ້າຊິເປີດເພງແບບໃດ. ຖ້າຕິດລິຂະສິດກໍຂໍໂທດຂໍອະໄພເນາະ ບາງຄັ້ງເຮັດເພື່ອຄວາມບັນເທີງເນາະ ສຳລັບເປີດເພງເນາະ ນີ້ເນາະ. ສຽງຕູ້ໜ່ວຍນັ້ນເນາະ ທີ່ວ່າເຊື່ອມຕໍ່ກັບຄອມໜ່ວຍນັ້ນຈະໄດ້ເລີຍນີ້ເນາະ ເຮົາເປີດເນາະ. ເພາະວ່າເຮົາຊິເຮັດຫຍັງ ເຮົາຊິສອນໝູ່ກ່ຽວກັບການໃຊ້ງານໂປຣແກຣມອີ່ຫຍັງຕ່າງໆຂອງຄອມໜ່ວຍນັ້ນ ຜູ້ນັ້ນກໍເຫັນ ເຮົາກໍເຫັນເນາະ ໃນນີ້ເນາະ. ຫຼືວ່າເນຍ ເຮົາ ເລືອກທາງໃດກໍໄດ້ນະ ເຮົາຈະຟັງເພງຫຍັງ ໄດ້ເບິດເນາະ. ແຕ່ວ່າທາງນອກນີ້ແມ່ນຈໍເຮົານີ້ເນາະ ຕົວຢ່າງເຮົາພັບລົງນີ້ ເຮົາພັບລົງນີ້ ອາດຈະເຫັນຈໍຄອມໜ່ວຍເຮົາ ແຕ່ວ່າເຮົາຄວບຄຸມຜ່ານແອນດີເດດນີ້ເດ້ ເຮົາຈະເຫັນຄອມໜ່ວຍນັ້ນນີ້ເນາະ. ເຮົາກົດລົງ ເຮົາກໍຈະເຫັນໜ້າຈໍຄອມໜ່ວຍນັ້ນເນາະ. ງ່າຍບໍ່ພີ່ນ້ອງເນາະ? ຖ້າບໍ່ເຂົ້າໃຈບ່ອນໃດເຮົາກະສາມາດເນາະ ຍິນດີທີ່ວ່າຈະຕອບຄອມເມັນບັນດາທ່ານເນາະ. ສຳລັບຄລິບການສອນການຣີໂມດຄອມເນາະ ມາຮອດນີ້ກໍສິ້ນສຸດລົງແລ້ວ. ເຮົາກໍຝາກທຸກຄົນກົດໄລ ກົດແຊເນາະ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ຂໍຂອບໃຈເນາະ ເຈີກັນໃໝ່ອີພີໜ້າເນາະ.